ນຜູ້ຊົມທີ່ເຄົາລົບ, ພາຍຫຼັງທີ່ພະແນກສຶກສາທິການ ແລະ ກິລາຂອງນະຄອນຫຼວງວຽງຈັນ ໄດ້ຮ່ວມກັບທາງສູນພັດທະນາສັກກະຍະພາບທາງສະໝອງ ໄດ້ມີການຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ໃນມື້ວັນທີ 25 ກັນຍາທີ່ຜ່ານມານີ້ ຢູ່ທີ່ຫໍວັດທະນະທຳແຫ່ງຊາດ ແລະ ທີມຂ່າວໂທລະພາບແຫ່ງຊາດຂອງພວກເຮົາກໍໄດ້ລົງໄປຕິດຕາມເບິ່ງຫຼັກສູດການຮຽນການສອນຂອງຄູ ແລະ ມີຄຳຄິດເຫັນຂອງບັນດາພໍ່ແມ່ຜູ້ປົກຄອງ ກໍຄືຜູ້ທີ່ໄດ້ສົ່ງລູກຫຼານຂອງຕົນເອງເຂົ້າຮ່ວມໃນການຮ່ຳຮຽນ ແລະ ຫຼັງຈາກທີ່ມີການຮ່ຳຮຽນແລ້ວ ກໍເຫັນໄດ້ວ່າ ສັງເກດໄດ້ວ່າບັນດາລູກຫຼານຂອງຕົນນັ້ນ ມີການພັດທະນາທາງດ້ານການຄິດໄລ່ທີ່ດີຂຶ້ນ. ວິຊາຄະນິດສາດເປັນວິຊາທີ່ເດັກນ້ອຍຈຳນວນບໍ່ໜ້ອຍບໍ່ມັກຮຽນ. ຫຼາຍຄົນບອກວ່າເປັນເພາະເຂົ້າໃຈຍາກ ແລະ ສັບສົນກັບຕົວເລກ. ແຕ່ເມື່ອເດັກນ້ອຍໄດ້ເຂົ້າມາຮ່ຳຮຽນຢູ່ສູນພັດທະນາສັກກະຍະພາບທາງສະໝອງແລ້ວ, ເຮັດໃຫ້ການບວກ ແລະ ລົບເລກສຳລັບເດັກນ້ອຍເຂົ້າໃຈງ່າຍຂຶ້ນ. ດັ່ງນາງ ອະນິດາ ທຳມະວົງ ອາຍຸ 6 ປີ ໄດ້ລາງວັນທີ 1 ໃນການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ໃນລະດັບ 5 ຫາ 7 ປີ. ມີຜູ້ເຂົ້າແຂ່ງຂັນ 42 ຄົນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດຮູ້ວ່າ ໃນໄລຍະການແຂ່ງຂັນຕ້ອງມີສະມາທິເຮັດຫົວບົດເລກບວກເລກລົບ ສີ່ຊັ້ນສອງຫຼັກ ຈຳນວນ 100 ຂໍ້ ແລະ ຕັ້ງໃຈຟັງຄູອ່ານໂຈດປາກເປົ່າ. ມີຂໍ້ໜຶ່ງ ຂໍ້ສອງ ຫ້າ ຂໍ້ 100 ແຕ່ມັນກໍງ່າຍ ມັນໄລ່ງູ. 35 ບວກ 20 ລົບ 15 ລົບ 15 ຕອບ 40. 75 ບວກ 10 ລົບ 20 ລົບ 5 ຕອບ 60. ກ່ອນໜ້ານີ້ທີ່ໜ້າລາວມັກຮຽນ ແຕ່ວ່າເວລາເຮົາບວກ ປົກກະຕິທົ່ວໄປເຮົາຈະໃຊ້ແບບ 10 ນິ້ວແມ່ນບໍ່ 1 ຫາ 10 ແຕ່ຫຼັງຈາກເຮົາໄດ້ຮູ້ຈັກກັບອາຈານໂຕ ເພິ່ນກໍແນະນຳເນາະ ວິທີການຮຽນ. ທີ່ຈິງຄະນິດຄິດໄວນີ້ ມັນບໍ່ແມ່ນການບວກເລກແຂ່ງກັນ ມັນເປັນການຝຶກທັກສະໃຫ້ເດັກນ້ອຍຮູ້ຈັກຄິດ ແລ້ວກໍມັນຈະມີສະມາທິໃນການບວກ. ຄືຫຼັງຈາກເວລາເຮົາມາຮຽນແລ້ວເນາະ ຫຼັງຈາກທຳອິດເຮົາເບື້ອງຕົ້ນນີ້ ເວລາເຮົາຖາມເລກລາວ ລາວກໍຈະຄ່ອນຂ້າງຈະຊ້າ. ຫຼັງຈາກຮຽນໄປໄລຍະເດືອນໜຶ່ງ 2 ເດືອນແລ້ວຈະໄວ. ບາງຄັ້ງເຮົາຜູ້ໃຫຍ່ເອງ ເຮົາກໍຍັງຈົດເຄື່ອງຄິດເລກນຳບໍ່ທັນ ເຮົາກໍຍັງ ເອົ້າ ແມ່ນຫຍັງເຂົາເຈົ້າຄືມາອັນນັ້ນໄວແທ້ ແຕ່ວ່າມັນມີຫຼັກສູດຂອງມັນ ມີຫົວສິບ ຫົວຮ້ອຍ ມີຫຍັງຂອງມັນຫັ້ນນະ. ແລ້ວຄືທີໜ້າດຽວນີ້ ຫຼັງຈາກທີ່ລາວຮຽນໄປແລ້ວ ຕອນນີ້ຢູ່ລະດັບໃດລູກ? ລະດັບ 7 ລະດັບ 7 ເນາະ. ຂ້າມໄປຕອນລະດັບ 3 ລະດັບ 4 ເວລາເຮົາຖາມເນາະ ບາງເທື່ອລາວກໍຈະບໍ່ໃຊ້ນິ້ວ ບາງເທື່ອລາວກໍຈະໃຊ້ສະໝອງຄິດວ່າ ສ່ວນບວກເລກນ້ອຍໆ ຄືວ່າ 3 ບວກ 5 ບວກ 7 ບວກ 9 ນີ້ ລາວກໍສາມາດຕອບໄດ້ເລີຍ ໂດຍທີ່ວ່າບໍ່ຕ້ອງໃຊ້ມືນະ. ສະນັ້ນເຮົາຄິດວ່າຫຼັກສູດນີ້ເປັນຫຼັກສູດທີ່ດີ ເຮັດໃຫ້ເດັກນ້ອຍເຂົາເຈົ້າມີທັກສະໃນການຄິດຫັ້ນນະ. ສຳລັບຫຼັກສູດການຮຽນຄະນິດຄິດໄວ, ຄູສອນຄະນິດຄິດໄວໄດ້ກ່າວໃຫ້ຮູ້ວ່າ ຫຼັກສູດການຮຽນຄະນິດຄິດໄວປະກອບມີ 11 ຫຼັກສູດຄື 1 ຫາ 11 ໃຊ້ເວລາຮຽນແຕ່ລະລະດັບປະມານ 18 ຊົ່ວໂມງ, ລະດັບ 9 ແມ່ນໃຊ້ເວລາຮຽນປະມານ 36 ຊົ່ວໂມງ, ໂດຍແບ່ງອອກເປັນຫ້າຊຸດຄື ການນັບດ້ວຍນິ້ວມື, ການນັບດ້ວຍລູກຄິດ, ການສ້າງຈິນຕະນາການ, ການຄູນ ແລະ ການຫານ. ເຊິ່ງການສອນຄະນິດຄິດໄວນັ້ນ ເປັນການສອນໂດຍໃຊ້ລູກຄິດແບບຍີ່ປຸ່ນ ເພື່ອນຳໄປສ້າງພາບຈິນຕະນາການ ຫຼື ຄະນິດຄິດໃນໃຈ. ໂດຍມີຂັ້ນຕອນການສອນເປັນລຳດັບຄື ການສອນໂດຍໃຊ້ນິ້ວມື ຄິດໄລ່ຕາມເລກໂຈດ, ການສອນດ້ວຍນິ້ວມືແຕ່ບໍ່ມີໂຈດ, ໂດຍມີຄູສອນເປັນຜູ້ບອກໂຈດໃຫ້ນັກຮຽນໃຊ້ນິ້ວມືຄິດໄລ່ໄປພ້ອມໆກັນ. ຫຼັກສູດຂອງເຮົານີ້ ປົກກະຕິເຮົາມີທັງໝົດຢູ່ 11 ລະດັບ, ຄືລະດັບ 1 ຫາ 4 ນີ້ຈະເປັນສອນໃນເລື່ອງຂອງການໃຊ້ນິ້ວ 0 ເຖິງ 99 ເພາະວ່າສອນນີ້ເດັກນີ້ເຮົາຈະສອນຕາມສັກກະຍະພາບຂອງເດັກ, ເພາະເດັກບາງຄົນນີ້ມາອາດຈະໃນເລື່ອງຂອງການຄວາມເຂົ້າໃຈ, ບາງຄົນອາດຈະຍັງບໍ່ຮູ້ຄຳວ່າບວກ ຄຳວ່າລົບ ກໍຈະໃຊ້ເວລາຄ່ອນຂ້າງຈະດົນ, ເພາະວ່າການຮຽນຂອງເຮົາຈະມີ ການຮຽນນີ້ຈະໃຊ້ເວລາໃນການຮຽນນີ້ ຖ້າເກີດວ່າມາແລ້ວຕັ້ງໃຈຮຽນ ຈະໃຊ້ກະປະມານ 18 ຊົ່ວໂມງ ປະມານເດືອນເຄິ່ງ ຈະຈົບຕອນລະດັບ 1. ຄຳວ່າຄະນິດຄິດໄວ Smart Math ຫຼາຍໆຄົນຄິດວ່າຈະເປັນໂຮງຮຽນສອນເລກ, ຄືແຕ່ລະຫ້ອງຮຽນໄປທີ່ວ່າຈະມີສູດໃນການນຳໃຊ້ໄປເນາະ, ແຕ່ຂອງເຮົານີ້ບໍ່ແມ່ນໂຮງຮຽນສອນເລກ ແລ້ວກະບໍ່ແມ່ນໂຮງຮຽນສອນຄະນິດສາດ. ຂອງເຮົານີ້ຈະເປັນສູນໃນເລື່ອງຂອງການຝຶກສັກກະຍະພາບທາງສະໝອງຂອງເດັກ, ຄ້າຍໆຄືເປັນໃນເລື່ອງຂອງການຝຶກສະມາທິໂດຍສະເພາະເລີຍ. ເພ ເພາະວ່າຂອງເຮົາ ຫຼັກສູດໃນການຮຽນຂອງເຮົານີ້ຈະເນັ້ນໃນເລື່ອງຂອງການຝຶກສະມາທິໃຫ້ເດັກ ແລ້ວກໍຝຶກໃນຄວາມເຊື່ອໝັ້ນຂອງຕົວເອງ ຄືຄ້າຍໆຄືກ້າສະແດງອອກໄປປະມານນີ້. ສ່ວນສາມຈະເປັນໃນເລື່ອງຂອງການຈັດລຽງລະບົບຄວາມຄິດ ເພາະວ່າການຮຽນຂອງເຮົາມີ 11 ລະດັບ, ທຸກໆລະດັບເຮົາຈະແມ່ນນຳໃຊ້ແຕ່ລະດັບ 1 ຈົນເຖິງລະດັບ 11 ນຳກັນໄປເລີຍ. ຂອງຄະນິດຄິດໄວເນີ້ຍນະຄັບ ຈິງໆແລ້ວເນີ້ຍ ທີ່ປະເທດໄທ ຫຼັກສູດຄະນິດຄິດໄວນີ້ຢູ່ປະເທດໄທເອີ້ນວ່າ ຈິນຕະນາການບວກຄະນິດສາດ, ຊຶ່ງຄະນິດຄິດໄວບໍ່ແມ່ນຄະນິດສາດ, ເປັນວິຊາພັດທະນາສະມາທິເດັກ. ຖ້າເດັກນ້ອຍມີສະມາທິໃນຊົ່ວໂມງຮຽນ, ຕັ້ງໃຈຟັງຄູອະທິບາຍທຸກຢ່າງ ຈະເຂົ້າມາໃນສະໝອງ. ສິ່ງສຳຄັນ, ເດັກນ້ອຍຈະເກັ່ງໃນການບວກ ແລະ ລົບເລກ. ທຸກສິ່ງທຸກຢ່າງມັນຈະເຂົ້າສະໝອງເດັກໝົດ ແຕ່ຖ້າເກີດເດັກໄມ່ມີສະມາທິໃນການຮຽນ. ຫຼັກສູດການຮຽນການສອນຄະນິດຄິດໄວ ບໍ່ແມ່ນຫຼັກສູດຄະນິດສາດ, ແຕ່ເປັນຫຼັກສູດການພັດທະນາທາງດ້ານສະໝອງ, ເປັນການຝຶກສະມາທິຂອງເດັກນ້ອຍ ເພື່ອເຮັດໃຫ້ເດັກນ້ອຍມີຄວາມໝັ້ນໃຈໃນຕົນເອງ. ແຕ່ການຝຶກຂອງສູນ ແມ່ນການນຳເອົາຈຳນວນເລກຂອງຄະນິດສາດເຂົ້າມາຊ່ວຍ. ຜົນຂ້າງຄຽງແມ່ນເຮັດໃຫ້ເດັກນ້ອຍຄຳນວນເລກໄວຂຶ້ນ, ເຊິ່ງມັນສາມາດນຳໄປໃຊ້ເຂົ້າໃນການຄິດໄລ່ໃນຊີວິດປະຈຳວັນຂອງເດັກນ້ອຍໃຫ້ມີຄວາມໄວ ແລະ ຖືກຕ້ອງ.